ງບຶງທາດຫຼວງ ຫຼັງມີສະພາບເປ່ເພ ແລະ ປິດການສັນຈອນ. ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 5 ມີນາ 2025 ທີມຂ່າວໜັງສືພິມລາວພັດທະນາ ໄດ້ມາຢູ່ທີ່ເສັ້ນທາງບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເນື່ອງຈາກວ່າເສັ້ນທາງເສັ້ນນີ້ເປ່ເພໜັກ ເຮັດໃຫ້ການສັນຈອນໄປມາມີຄວາມຫຍຸ້ງຍາກ ແລະ ສ່ຽງຕໍ່ການເກີດອຸບັດຕິເຫດ. ຄະນະຄຸ້ມຄອງເຂດດັ່ງກ່າວຈຶ່ງອອກແຈ້ງການປິດການສັນຈອນຊົ່ວຄາວ ນັບແຕ່ວັນທີ 17 ກຸມພາ 2025 ເປັນຕົ້ນມາ ເພື່ອໃຊ້ເວລາການປັບປຸງ ແລະ ສ້ອມແປງ, ໂດຍຄາດວ່າຈະໃຊ້ເວລາປະມານ 2 ອາທິດ. ໃນໄລຍະນີ້ ຫ້າມພາຫະນະຕ່າງໆຜ່ານເຂດດັ່ງກ່າວຢ່າງເດັດຂາດ ເພື່ອເປັນການປ້ອງກັນບໍ່ໃຫ້ເກີດອຸບັດຕິເຫດ, ພ້ອມທັງຫຼີກລ່ຽງການລົບກວນໃນການສ້ອມແປງ. ຕໍ່ມາວັນທີ 19 ກຸມພາ 2025 ພະແນກໂຍທາທິການ ແລະ ຂົນສົ່ງ ກໍໄດ້ອອກແຈ້ງການເພີ່ມຕື່ມ ເລື່ອງປິດເສັ້ນທາງແຕ່ໄຟອຳນາດໂພນທັນ ຫາສາມແຍກບ້ານໂນນຫວາຍ ເສັ້ນທາງສາຍຫຼັກເຂດເສດຖະກິດບຶງທາດຫຼວງ, ເຊິ່ງນັບແຕ່ວັນທີ 19 ກຸມພາ 2025 ຈົນກວ່າຄະນະຄຸ້ມຄອງເຂດເສດຖະກິດພິເສດບຶງທາດຫຼວງ ຈະໄດ້ສ້ອມແປງສຳເລັດ, ເນື່ອງຈາກເສັ້ນທາງນີ້ເປັນເສັ້ນທາງສາຍຫຼັກທີ່ຂຶ້ນກັບເຂດເສດຖະກິດພິເສດບຶງທາດຫຼວງ. ແລະ ນີ້ກໍແມ່ນບ່ອນທີ່ເສັ້ນທາງມີສະພາບເປ່ເພໜັກ, ເຊິ່ງກຳລັງໄດ້ຮັບການປັບປຸງ ແລະ ສ້ອມແປງ. ຢູ່ໃນຊ່ວງໄລຍະສ້ອມແປງນີ້ ໄດ້ມີແຈ້ງການຂອງເຂດເສດຖະກິດພິເສດບຶງທາດຫຼວງ ຫ້າມພາຫະນະຕ່າງໆຜ່ານເຂດດັ່ງກ່າວຢ່າງເດັດຂາດ ເພື່ອເປັນການປ້ອງກັນບໍ່ໃຫ້ເກີດອຸບັດຕິເຫດ. ພ້ອມທັງໄດ້ແນະນຳເສັ້ນທາງລ່ຽງການສັນຈອນຄື ເສັ້ນມາແຕ່ເບື້ອງສີ່ແຍກໄຟອຳນາດໂພນທັນ, ພໍຮອດຈຸດສີ່ແຍກ ຈະມີປ້າຍເຕືອນທາງເວັ້ນ, ລ້ຽວຂວາໄປທາງບຶງທາດຫຼວງ ແລະ ອອກຈຸດສາມແຍກຕະຫຼາດບຶງທາດຫຼວງ. ນອກຈາກຈຸດທີ່ທາງເປ່ເພໜັກ ແລະ ຫ້າມຜ່ານແລ້ວ, ຍັງພົບເຫັນທາງເປ່ເພບາງຈຸດຢູ່ເສັ້ນທາງທີ່ປ່ອຍໃຫ້ລົດທ່ຽວໄປມາປົກກະຕິ ຄືແຕ່ໜ້າຕະຫຼາດບຶງທາດຫຼວງ ໄປຮອດສາມແຍກໂນນຫວາຍ ຈະພົບເຫັນການເປ່ເພເປັນຂຸມນ້ອຍໃຫຍ່, ຜູ້ຂັບຂີ່ຄວນລະມັດລະວັງການສັນຈອນ ແລະ ປະຕິບັດຕາມປ້າຍແຈ້ງເຕືອນຢ່າງເຄັ່ງຄັດ ເພື່ອບໍ່ໃຫ້ເກີດອຸບັດຕິເຫດ. ຢ່າງໃດກໍດີ, ການປັບປຸງ ແລະ ສ້ອມແປງເສັ້ນທາງເສັ້ນນີ້ກໍຜ່ານໄປ 2 ອາທິດແລ້ວ, ຄາດວ່າອີກບໍ່ດົນກໍໜ້າຈະສຳເລັດ. ສຳລັບຜູ້ທີ່ມີຄວາມຈຳເປັນຈະຕ້ອງໄດ້ນຳໃຊ້ເສັ້ນທາງໃນຊ່ວງດັ່ງກ່າວນີ້ ແມ່ນຕ້ອງໄດ້ປະຕິບັດຕາມປ້າຍເຕືອນ, ປ້າຍແນະນຳ ແລະ ການກຳນົດທິດທາງການຈະລາຈອນຍານພາຫະນະຢ່າງເຄັ່ງຄັດ ເພື່ອຄວາມປອດໄພ.